ຈັ່ງໃດ? ໂອ້ຍ ຕາຍ ສາຍພານຫຼຸດ. ໂອ້ ອອກໂຕເລ. ອ້າວ ເສັດບາດນີ້ ຈັກທາງໃດ ມັນເຫ່ຍແລ້ວນີ້ເນາະ. ເອົາ ລົດຕັບກັນ ລົດຕັບກັນ ລົດຕັບກັນນີ້ ລົດຕັບກັນນີ້ ເສັດ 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 ເສັດ. ອໍ ບາດຕົງແລ້ວໆ ແລ້ວນີ້ ເພິ່ນ ອັນນີ້ແລ້ວ ແລ້ວກໍຊິໄດ້ຕໍ່ອັນນີ້ໃຫ້ໃໝ່. ນ້ຳມັນລົດຍັງ ຍັງບໍ່? ນ້ຳມັນລົດເຈົ້າຍັງບໍ່? ອັນເດ້ ໃສ່ຕິ ໃສ່ເລີຍກໍໄດ້. ປ່ຽນບໍ່? ເມື່ອຍບໍ່? ປ່ຽນ ປ່ຽນ ປ່ຽນ. ສູ້ ສູ້ ເບີ 4 ສູ້. ແລ້ວບໍ່ມື້ນີ້ນີ້? ແລ້ວບໍ່? ໂອ້ ໝັ້ນໃຈແລ້ວເນາະ. ເອົາ ກາບສະບາຍດີເດີພີ່ນ້ອງເນາະ. ກະຕອນນີ້ເນາະ ບ່າວຊີກັບອັນນີ້ທີມງານກະຊິໄດ້ລົງໄຮ່ລົງນາພີ່ນ້ອງເນາະ. ກະຊິໄດ້ກະກຽມໄຖນານີ້ແຫຼະພີ່ນ້ອງເນາະ. ລຸງປູເພິ່ນກະສະຕາດລົດ ໄປພີ່ນ້ອງເນາະ ໄປຮັບໄປຊົມ ໄປຕິດຕາມໄປເບິ່ງນຳກັນພີ່ນ້ອງເນາະ ວ່າມື້ນີ້ເຮົາຊິໄຖນານີ້ມັນຢູ່ນີ້ເນາະ ຢູ່ທົ່ງນານ້ອຍນີ້ແຫຼະພີ່ນ້ອງ. ນີ້ ເບິ່ງເອົາພີ່ນ້ອງເນາະ. ມື້ນີ້ມີແຕ່ອ້າຍນ້ອງເຮົານີ້ມາຊ່ອຍກັນ ເພາະວ່ານານີ້ກະຕິດກັນເລີຍພີ່ນ້ອງເອີຍ. ສີ່ຄັນລົດໄຖມື້ນີ້ນີ້ ພວກມັນໜັກເອີຍ. ນີ້ ນາຕິດກັນເນາະ ເພິ່ນກະມາຊ່ອຍໄຖນາ. ກະພາບເບື້ອງໜ້າກະເປັນອັນນີ້ທົ່ງນາບ່າວຊີເນາະ ບໍ່ທັນໄດ້ໄຖນີ້ພີ່ນ້ອງເອີຍ. ກະເລີຍໄດ້ອັນນີ້ອອກໄປຊ່ອຍພີ່ອ້າຍເພິ່ນເນາະ ຊິໄດ້ອັນນີ້ຢືມລົດໄຖເພິ່ນໄຖນານີ້ແຫຼະ ເພາະວ່າບ່າວຊີກະບໍ່ມີລົດໄຖພີ່ນ້ອງເນາະ ອາໄສແຕ່ລຸງປ້າອາວອານີ້ແຫຼະ. ແຕ່ລະປີນີ້ເອົາລົດໄຖເພິ່ນແຫຼະມາໄຖນານີ້. ອໍ ໂທ້ ມື້ນີ້ພີ່ນ້ອງເອີຍ ໂອ້ ນ້ຳມັນ ເພາະມັນໜັກເວີຍ. ໂອ້ ໂຕນີ້ຕອນຊ້ອມນີ້ແລ້ວຢູ່. ຜູ້ບ່າວເນາະ. ເອົ້າ ກິນເຂົ້າເຊົ້າແລ້ວບໍ່? ກິນແລ້ວບໍ່ເຂົ້າ? ແລ້ວ ແກງໜໍ່ໄມ້ບໍ່ມື້ນີ້? ໂອ້ ແຊບໆ ຈວດໆ. ນີ້ເນາະພີ່ນ້ອງເອີຍ ຍັງອັນນີ້ ນາພີ່ອ້າຍນີ້ກະນີ້ເນາະ ເປັນອັນນີ້ນາເກົ່າ ກະຍັງ 20 ປາຍໄຮ່ນີ້ແຫຼະ. ແມ່ນແຫຼະ ຍັງ 20 ປາຍໄຮ່ນີ້ແຫຼະພີ່ນ້ອງເນາະ. ເພາະວ່າອັນນີ້ນາບ່ອນເຂົາໄດ້ອັນນີ້ບຸກເບີກໃໝ່ນີ້ກະໄດ້ໄຖແລ້ວໆເນາະ. ວານນີ້ເພິ່ນກະໄຖກັບລຸງຕູ້ເນາະ. ອໍ ໂທ້ ນ້ຳໃນນາລະຄືມັນຫຼາຍເນາະ. ໂອ້ນະ ໂອ້ ຄັກໆໆຢູ່. ອັນນີ້ກະເປັນອ້າຍເນາະ ອ້າຍ ອັນນີ້ລູກປ້າລູກລຸງນີ້ແຫຼະເນາະ ອ້າຍຂອງບ່າວສີ ພີ່ນ້ອງ. ອັນນີ້ກະ ນັ້ນກະເປັນອັນນີ້ ພີ່ເຂີຍ ຫຼືວ່າພີ່ອ້າຍນີ້ແຫຼະເນາະ. ນີ້ ພວກເພິ່ນກະເບື້ອງນັ້ນກະເປັນອັນນີ້ນາ ນາບ່າວຕົງເນາະ ແລ້ວກະອັນນີ້ພີ່ອ້າຍບົກເນາະ. ເພິ່ນກະໄຖວັນນີ້ນີ້ໄດ້ອັນນີ້ຫ້າຄັນ ໄດ້ຍິນວ່າເດີ ເພິ່ນ ຖາມເພິ່ນມື້ເຊົ້າເນາະ ພໍດີແລ້ວເລີຍ ມື້ດຽວນີ້ 40 ປາຍໄຮ່ 50 ນີ້ແຫຼະນີ້ ພຸ້ນນະ ແຕ່ພຸ້ນເລີຍພີ່ນ້ອງເນາະ 50-60 ໄຮ່ນີ້ ໄຖແຕ່ມື້ດຽວກໍແລ້ວເນາະ. ໂອ້ໂຫ ແລ້ວບໍ່ມື້ນີ້ ແລ້ວບໍ່? ສີ່ຄັນລົດໄຖເລີຍມື້ນີ້ເນາະ. ແຕ່ລະປີນີ້ກະ ອັນນີ້ທາງໝູ່ບ້ານເຮົານີ້ເນາະ ກະເວລາອັນນີ້ເຮັດໄຮ່ເຮັດນານີ້ກະໄດ້ຊ່ອຍກັນພີ່ນ້ອງເອີຍ ມີແຕ່ອ້າຍນ້ອງພີ່ນ້ອງເຮົາເອງແຫຼະເນາະ. ກະຢູ່ລຸ່ມກະເປັນອັນນີ້ທົ່ງນາພີ່ອ້າຍເນາະ ພີ່ອ້າຍຍອດເນາະ ເພິ່ນກະຍັງບໍ່ທັນໄດ້ເລີ່ມໄຖພີ່ນ້ອງເອີຍເນາະ. ນີ້ທົ່ງນານ້ອຍພີ່ນ້ອງເອີຍ ກະຢູ່ເທິງກະເປັນອັນນີ້ນາຂອງບ່າວສີເນາະ. ນີ້ ເບິ່ງ ອັນນີ້ມີຈັກຄອບຄົວຢູ່ນີ້ເນາະ ໜຶ່ງ ສອງ ແລ້ວກະສາມ ສາມຄອບຄົວ ກະສີ່ ສະເພາະອັນນີ້ນາໝູ່ນີ້ເນາະ ຫ້າຫົກຄອບຄົວນີ້ແຫຼະພີ່ນ້ອງເອີຍ. ພຸ້ນນະ ມີອີກ ເຂົາເຈົ້າມາຊ່ອຍໄຖນາອີກເດ້. ໂອ້ ຄັກໆຢູ່. ແລ້ວບໍ່ມື້ນີ້ນີ້? ແລ້ວບໍ່? ໂອ້ ໝັ້ນໃຈແລ້ວເນາະ. ເອົາ ມາເບິ່ງອັນນີ້ເນາະ ບ່າວຕົງເພິ່ນ ໃກ້ຊິແລ້ວແລ້ວນີ້ເນາະ. ຕອນອັນນີ້ຕອນເຊົ້າ ອັນຫວ່າງຢານີ້ ພວກຂ້ອຍກະກຳລັງກິນເຂົ້າເຊົ້າຢູ່ ແຕ່ວ່າເພິ່ນມາແຕ່ຫັ້ນເນາະ ເພິ່ນກະໄດ້ໄປອັນນີ້ໄຖກ່ອນນີ້ ໃກ້ຊິແລ້ວເນາະ. ອໍ ໂທ້ ແລ້ວບໍ່ມື້ນີ້ນີ້? ແລ້ວບໍ່ມື້ນີ້ນີ້? ເຂົາວ່າຊິແລ້ວ ແລ້ວເນາະ. ແລ້ວ ແລ້ວ. ບ່າວສີກະຊິໄດ້ອັບເດດລຸງຕູ້ເພິ່ນເນາະ ເພິ່ນຊິໄດ້ໄຖນານີ້. ກະໄຖຫວ່າງຢາເນາະນີ້ ສາມສີ່ຮອບ. ໂອ້ ຢ້ຽມ ຢ້ຽມ ຢ້ຽມ. ອ້າຍໂຕ່ງເພິ່ນກໍມາຊ່ອຍເດ້ນີ້. ອັນນີ້ກໍເປັນ ອັນນີ້ເນາະ ອ້າຍຂອງ ອັນນີ້ ອ້າຍຂອງອ້າຍບ່າວຕົງເນາະ ສາມຄົນເລີຍ ພີ່ນ້ອງເພິ່ນມາຊ່ອຍນີ້ ມີແຕ່ອ້າຍນ້ອງກັນ. ໂຕ ພີ່ນ້ອງ. ອົາ ລົດເປັນຈັ່ງໃດ. ໂອ້ ເບື້ອງນັ້ນອີກເນາະ. ໂອ້ໂທ້ ບ່າວຕົງນີ້ກະໃກ້ຊິແລ້ວແລ້ວພີ່ນ້ອງເນາະ ເພິ່ນໄປແຕ່ເຊົ້າ. ເອົ້າ ລົດເປັນຫຍັງອີກນະ? ລົດຖອນບໍ່? ຈະໄດ້ ໂອ້ຍ ຕາຍ ສາຍພານຫຼຸດ. ໂອ້ ອອກເຕົາເລ່ບາດ. ອ້າວ ເສັດບາດນີ້ ຈັກທາງໃດ ມັນເຫ່ຍແລ້ວນີ້ເນາະ. ຮຽບຮ້ອຍ. ໂອ້ ຄັນນີ້ຮຽບຮ້ອຍໄປແລ້ວນີ້. ໂທ້ ນົດອັນນີ້ເນາະ ສະເຕີອັນນີ້ ອັນນີ້ພັດລົມ ສາຍພານພັດລົມນີ້ ນົດອັນນີ້ມັນອອກນີ້. ເຮັດຫາບໍ່ເຫັນດອກ. ໂທ້ ມັນເປັນລູກອັນນີ້ບໍ່? ລູກຢາງບໍ່ແມ່ນເນາະ? ອໍ ໂທ້ ຍັງ ອັນນີ້ຍັງເຫຼືອແຕ່ສາມຄັນນີ້ ເພາະວ່າອັນນີ້ລູກຢາງພັດລົມເນາະ ເຫ່ຍແລ້ວນີ້ ມັນເຫ່ຍແລ້ວພີ່ນ້ອງເອີຍ ບໍ່ໄດ້ໃຊ້ງານແລ້ວນີ້ ຊິໄດ້ໄປອັນນີ້ຊື້ໃໝ່ແລ້ວນີ້. ຖ້າພີ່ອ້າຍ ອັນນີ້ເຈົ້າຂອງນາເພິ່ນມາພຸ້ນແຫຼະ. ລົດຕົວນີ້ເນາະ ກະບໍ່ໄດ້ໃຊ້ງານແລ້ວນີ້ ຊິໄດ້ຖ້າພີ່ອ້າຍມາແຕ່ຕະຫຼາດພຸ້ນລະ ເພິ່ນຊິໄດ້ເມືອຊື້ອັນນີ້ເນາະ ລູກ ອັນນີ້ແບບລູກຢາງ ອັນນີ້ພັດລົມນີ້ແຫຼະ ເພາະວ່າມັນເຫ່ຍບາງຢ່າງນີ້. ບ່າວຈົງ ບ່າວຕົງນີ້ກະໃກ້ຊິແລ້ວແລ້ວເດ້ ຍັງໜ້ອຍດຽວເດ້. ໄວ ໄວຢູ່. ລົດມັນບໍ່? ລູກຢາງພັດລົມມັນເຫ່ຍ ເຫ່ຍ. ເອົ້າ ອ້າຍຕົວກໍມາຊ່ອຍເດ້ນີ້ ນັ້ນນະ ເພິ່ນຊິມາໄຖນາຢູ່ນີ້ບໍ່ນີ້? ໂອ້ ຫ້າຄັນແລ້ວໄດ໋ນີ້ ມື້ນີ້ນີ້. ປາດໂທ້ ນີ້ ຈັ່ງໃດມັນເຫ່ຍເນາະ. ພີ່ນ້ອງເນາະ ເຫັນພີ່ອ້າຍເພິ່ນອັນນີ້ລົງໃສ່ໃນໄຖນາຕະກ້າ. ດຽວບ່າວສີກະຊິໄດ້ໄປອັນນີ້ເນາະ ໄປຖາມເພິ່ນ ຊິໄດ້ຊ່ອຍເພິ່ນໄຖນາແດ່ ເພາະວ່າລາວກະໄຖຜູ້ດຽວເນາະ. ບ່າວຕົງແລ້ວໆ ແລ້ວນີ້ ເພິ່ນ ອັນນີ້ແລ້ວ ແລ້ວກໍຊິໄດ້ຕໍ່ອັນນີ້ໃຫ້ໃໝ່. ໂອ້ ແມ່ນແລ້ວນີ້ ອ້າຍຕົວເພິ່ນກໍໄດ້ມາໄຖຊອຍເນາະ ໄຖນາຊອຍ. ໂອ້ໂຕ ຢ້ຽມ ຢ້ຽມ ຢ້ຽມ. ນ້ຳມັນລົດຍັງບໍ່? ນ້ຳມັນລົດເຈົ້າຍັງບໍ່? ອັນເດ້ ໃສ່ຕິ ໃສ່ເລີຍກໍໄດ້. ໂອ້ຍ. ເຈົ້າຢູ່ປະຢັດຢູ່ລົດເນາະ. ອໍ ບໍ່ແມ່ນກັນແທ້ບໍ່? ໄປໃສ່ກັນແທ້ ເພາະວ່າມັນບໍ່ມີກັນແທ້ເນາະ ແບບເລີຍອັນນີ້ເບິ່ງບໍ່ເຫັນເນາະ ເລີຍກໍໄດ້ ຕ້ອງໄດ້ໃສ່ ໃສ່ກັນແທ້ໜ້າ. ໃສ່ກັນແທ້ໜ້າ. ມັນບໍ່ມີກັນແທ້. ແມ່ນແລ້ວ ແມ່ນແລ້ວ ເບື້ອງນັ້ນແຫຼະ. ໂອ້ ສີ່ອ້າຍນ້ອງໃນມື້ນີ້ເນາະ ອ້າຍຕົວກະມາເນາະ ອ້າຍບ່າວຕົວ ແລ້ວກະອ້າຍບ່າວຕາມເນາະ ແລ້ວກະນ້ອງຊາຍຕົງ ບ່າວຕົງເນາະ ເພິ່ນກະໄດ້ມາຊ່ອຍໄຖນາ. ນີ້ກະລຸງຕູ້ເນາະ ເນາະ. ໄຮ່ນີ້ກະແລ້ວໆ ພີ່ນ້ອງເນາະ ບ່າວຕົງເພິ່ນໄຖມື້ເຊົ້ານີ້. ອ່ະ ດຽວບ່າວຊີເນາະ ຊິໄດ້ໄຖ ມາ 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 ປ່ຽນບໍ່ ເມື່ອຍບໍ່? ປ່ຽນ ປ່ຽນ ປ່ຽນ. ອ່ະ ມື້ນີ້ໄດ້ເວລາປ່ຽນມືແລ້ວເນາະພີ່ນ້ອງ. ເອົາ ຈັບທ້ອງເດີ. ເຈົ້າ ເຈົ້າ ເຈົ້າ. ສູ້ ສູ້ ບ່າວຊີ ສູ້. ກະປູນີ້ຕິ. ແລ້ວຄັນໜຶ່ງຫັ້ນເດ້ພີ່ນ້ອງ ອັນນີ້ ເອີຍ ເລັ່ງໄວໆຕິ ເລັ່ງໄວຕິ. ຮະ? ຢຽບ ຢຽບ ຢຽບ. ລົດອ້າຍເດ້ນ້ອງ ລົດອ້າຍເດ້ນ້ອງ ລົດອ້າຍເດ້ນ້ອງ. ເອີຍ ເອົາລົດຕັບກັນ ລົດຕັບກັນ ລົດຕັບກັນ ນີ້ລົດຕັບກັນ ນີ້ ເຊັດ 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 ໂອ້ ເກັ່ງ ເກັ່ງ ເກັ່ງ. 10 ນາທີພີ່ນ້ອງ ແລ້ວໄຮ່ໜຶ່ງ. ນີ້ຫົວໜ້ານຳພາທາງ ນີ້ຫົວໜ້າເພິ່ນນີ້ ແມ່ຕາກ້ອງໃຫຍ່ ເພິ່ນນຳສູ່ທຸລະກິດໄຖໄຮ່ໄຖນາ ກ້າວເຂົ້າສູ່ລະດູໄຮ່ລະດູນາພີ່ນ້ອງ ເພິ່ນແຫຼະນຳພາ ທີ່ນຳພາ. ຕອນນີ້ກໍເຂົ້າໄຮ່ທາງໜ້າ ເຂົ້າໄຮ່ພຸ້ນ ຫຼາຍພີ່ນ້ອງ ເຂົ້າກ້າ. ບ່າວສີກະອັນນີ້ເນາະ ຫາກະພັກຜ່ອນບາງຢ່າງນີ້ພີ່ນ້ອງ ນີ້ ແລ້ວມື້ເຊົ້ານີ້ເນາະ 20 ປາຍໄຮ່ເບິດນີ້ນີ້. ນີ້ຍັງບໍ່ທັນແລ້ວກະພີ່ອ້າຍ ແລ້ວກະນີ້ເນາະ ອ້າຍຕົວ ອ້າຍບ່າວຕົວ ແລ້ວກະນ້ອງຊາຍບ່າວຕົງເນາະ ບໍ່ທັນແລ້ວ ຍັງຄົນລະໄຮ່ຢູ່. ກະມື້ນີ້ເນາະ ພໍດີອັນນີ້ອ້າຍນ້ອງເຮົາມາຊ່ອຍ ເຈົ້າຂອງເຈົ້າພາບເອງກະອັນນີ້ ພີ່ອ້າຍຍອດ ແລ້ວກະພີ່ອ້າຍດຶງເນາະ. ລົດກະສອງຄັນນີ້ ສອງຄັນເປັນອັນນີ້ລົດເຈົ້າພາບ ເຈົ້າຂອງນານີ້ແຫຼະພີ່ນ້ອງເອີຍ. ພໍດີລົດເຮົານີ້ກະໄດ້ຫ້າຫົກຄັນພີ່ນ້ອງນີ້. ຄັນນັ້ນກະໜຶ່ງ ສອງເນາະ ສາມ ສີ່ ຫ້າ ຫົກ ກັບຄັນໂຕນີ້ພີ່ນ້ອງເນາະ. ພໍດີແລ້ວມື້ເຊົ້ານີ້ ກະຕອນແລງກະຊິໄດ້ໄຖຊ່ອຍພີ່ອ້າຍຍອດອີກເນາະ ເພາະວ່າເພິ່ນກະໄດ້ເລີ່ມມື້ນີ້ເນາະ. ເດ້ ເຈົ້າຂອງເພິ່ນກະໄດ້ເລີ່ມໄຖແລ້ວເນາະ ມື້ເຊົ້ານີ້ເນາະ. ເອົາ ພີ່ນ້ອງເນາະ ກະບ່າວຊີກະຊິໄດ້ອັບເດດໃຫ້ພີ່ໃຫ້ນ້ອງໄດ້ຮັບໄດ້ຊົມສ່ຳນີ້ໄປກ່ອນພີ່ນ້ອງເນາະ. ກະຊິໄດ້ພັກຜ່ອນຕອນບ່າຍນີ້ ຕອນເພນນີ້ແຫຼະພີ່ນ້ອງເນາະ. ຂອບຄຸນຫຼາຍໆເດີຄັບ ພີ່ນ້ອງຝັ່ງລາວ ແລະ ພໍ່ແມ່ພີ່ນ້ອງຝັ່ງໄທ ແລະກະຕ່າງປະເທດເນາະ. ເຈີກັນຄລິບຕໍ່ໄປ ບາຍບາຍພີ່ນ້ອງ.